ສະບາຍດີນັກຮຽນທຸກຄົນເນາະ, ນັກຮຽນ ມ.2 ໂດຍສະເພາະນະ. ເຮົາຈະມາແກ້ຝຶກຫັດຢູ່ໃນບົດທີ 1 ມ.2 ວິຊາຄະນິດສາດ. ມັນກໍງ່າຍຖ້າຜູ້ໃດເຂົ້າໃຈ. ອັນນີ້ເວົ້າໂດຍລວມໆ. ຂໍ້ 1 ນີ້ເຮົາຈະແກ້ປະມານຂໍ້ໜຶ່ງສອງຂໍ້ນະ, ເຫຼືອນັ້ນກໍແກ້ຄືກັນໝົດ ແລະ ພວກນ້ອງກໍໄລ່ເອົາເອງເດີນີ້ນະ. ແກ້ເປັນຕົວຢ່າງໃຫ້ຊື່ໆນີ້ນະ. ຊຶ່ງມາຂໍ້ທີ 1 ເລີຍ. ຂໍ້ທີ 1 ງ່າຍເນາະ, ຂໍ້ທີ 1. ຂໍ້ 1 ເຂົາຈະວ່າຈົ່ງຂຽນຈຳນວນຕໍ່ໄປນີ້ພາຍໃຕ້ຮູບແບບເລກສ່ວນ. ສົມມຸດເລກສ່ວນ, ສົມມຸດຂໍ້ນີ້ນະ, ຂໍ້ 1 ນີ້ຊະ ມັນ 21 21 ໝາຍຄວາມວ່າຕ້ອງແມ່ນຫຍັງ? ຕ້ອງແມ່ນ 20 ອໍ 20 ຫານຫຍັງ? ຕ້ອງແມ່ນ 21 ຫານໃຫ້ 10 ຫານໃຫ້ 10 ຈຶ່ງໄດ້ 2.1. ແລ້ວເຮົາຫຍໍ້ໄດ້ 21 ຫຍໍ້ໃຫ້ຫຍັງ? ຕົວອື່ນໄດ້ບໍ່? ຫຍໍ້ໄດ້ບໍ່? ຫຍໍ້ບໍ່ໄດ້. ແລ້ວກໍເມື່ອສ່ຳນີ້ ຖ້າຫຍໍ້ບໍ່ໄດ້ຕໍ່ໄປນີ້ ໂອເຄ ຂຽນເປັນເລກສ່ວນນີ້ ເຂົາເຈົ້າຖາມ. ເລກສ່ວນໝາຍຄວາມວ່າຕ້ອງຂຽນໃນຮູບແບບ A ສ່ວນ B ນີ້ ເລກສ່ວນ. ໂອເຄ ຂໍ້ 2 ນີ້ກໍ 3.4 ກໍຄືເອົາ 3 4 ຫານໃຫ້ຫຍັງ? ຫານໃຫ້ຫຍັງ? 10 ຄືກັນ. ແຕ່ວ່າມັນຫຍໍ້ໄດ້ບໍ່? ເອົາ ເທົ່າເຖິງຊະ ຫຍໍ້ໄດ້ບໍ່? 3 4 ຫຍໍ້ໃຫ້ຫຍັງ? ເທົ່າ 3 ໃນຮູບແບບເລກສ່ວນ 3 4 ນີ້ຫຍໍ້ໃຫ້ເທົ່າ 17 ຄູນໃຫ້ 2 ແລ້ວກໍຫານໃຫ້ອັນນີ້ 5 ຄູນໃຫ້ 2 ແມ່ນບໍ່? ໄດ້ເທົ່າໃດ? ຕົວນີ້ຮອນໄດ້ ອັນນີ້ 2 ຕົວນີ້ຕັດໄດ້ 2 ອັນນີ້ນະ. ຕົວນີ້ກັບຕົວນີ້ຕັດໄດ້ ໄດ້ເຫຼືອເທົ່າໃດ? 17 ຫານນະ 5. ອັນນີ້ກໍຄືຮູບແບບເລກສ່ວນຂອງຂໍ້ 2. ບາດນີ້ຂໍ້ 3 ເດ້ ບາດນີ້ ຂໍ້ 3 ກໍຄິດໄລ່ຄືກັນ. ເອົາ ຂໍ້ 3 ກໍຄິດໄລ່ຄືກັນນະ. ເຮົາວ່າເອົາໄປຂໍ້ນີ້ຊະ ຂໍ້ທ້າຍນີ້ເລີຍຊະ. ອັນນີ້ຂໍ້ ອັນນີ້ເຮົາໂອເຄ ສອງຂໍ້ນີ້ແກ້ຄືກັນເດີ ແກ້ຄືກັນເບິດເລີຍ. ເຮົາມາແກ້ຂໍ້ທ້າຍນີ້ ເທົ່າໃດ? ຕ້ອງຫານເທົ່າໃດຈຶ່ງຊິອອກນີ້? ຕ້ອງນັບທາງຫຼັງນີ້ ຕ້ອງນັບທາງຫຼັງ ມີເລກຈຸດຈັກໂຕ? ອັນນີ້ມີເລກຈຸດໜຶ່ງໂຕ ກໍຫານ 10 ສອງໂຕກໍຫານ 100 ອັນນີ້ຄືສາມໂຕນີ້ກໍຫານ ສອງໂຕກໍຫານ 100 ເນຍ. ອັນນີ້ສາມໂຕເຮົາກໍຫານໃຫ້ 1000. ໂອເຄ 2 2 2 0 1 ຫານໃຫ້ 1000. ໂອເຄ ມີສາມໂຕຈຸດ ສາມໂຕທາງຫຼັງ 1 0 3 2 ນີ້ນະ 1 0 2 ນີ້ ຈຸດ ເລກຈຸດທາງຫຼັງສາມໂຕ. ສະນັ້ນເຮົາຕ້ອງຫານໃຫ້ 1000 ຕ້ອງຫານໃຫ້ມີສູນສາມໂຕ. ໂອເຄ ອັນນີ້ນະ ຂໍ້ນີ້ຄືກັນ. ຕໍ່ໄປ ຫຍໍ້ໄດ້ບໍ່? ອັນນີ້ເລກ 1 ອັນນີ້ເລກ 0 ຫຍໍ້ບໍ່ໄດ້ແນ່ນອນແລ້ວ ອັນນີ້ນະ ແມ່ນບໍ່? ແລ້ວກໍຈະໄດ້ຄຳຕອບມາຮຽບຮ້ອຍ. ແລ້ວອັນນີ້ກໍຄືຮູບແບບຂອງການເລກສ່ວນ. ສະນັ້ນເຮົາໄດ້ຂໍ້ 1 ແມ່ນສ່ຳນີ້ ຂໍ້ 1. ແລ້ວຫຼັງຈາກນັ້ນຂໍ້ 2 ເດ້ ຂໍ້ 2 ຄິດໄລ່ແນວໃດ? ຂໍ້ 2 ຄິດໄລ່ແນວໃດ? ຂໍ້ 2 ບາດນີ້ນະ ເອົາໄປຕໍ່ຂໍ້ 2 ຊະບາດນີ້. ຂໍ້ 2 ບາດນີ້ ຂໍ້ 2 ບາດນີ້ ຂໍ້ 2 ເຂົາເຈົ້າຂຽນບອກວ່າ ໃຫ້ເຮົາຈົ່ງຂຽນ ຂໍ້ 2 ນີ້ນະ ຈົ່ງຂຽນຈຳນວນຕໍ່ໄປນີ້ພາຍ າຍໃຕ້ຮູບແບບຈຳນວນທົດສະນິຍົມ. ທົດສະນິຍົມໝາຍຄວາມວ່າເຮົາຫານອອກໄປແຫຼະ ຫານອອກມາ 5 ຫານໃຫ້ຫຍັງ 8 ໄດ້ເທົ່າໃດ? 5 ຫານບໍ່ໄດ້ ສູນຈຸດ ຕື່ມຫຍັງ ສູນໃສ່ເທິງນີ້ ເປັນ 50. 50 ຫານໃຫ້ 8 ໄດ້ເທົ່າໃດ? ໄດ້ 6 8 48 ບໍ່? 48 50 ລົບຫຍັງ? ອັນນີ້ 5 ຫານ 8 ນີ້ນະ ໄດ້ ສູນຈຸດຕື່ມສູນ ອັນນີ້ໄດ້ 6 48 ນີ້ ລົບອອກໃຫ້ ອັນນີ້ຍັງເຫຼືອ 2 2 ນີ້ຫານ 8 ບໍ່ໄດ້ ຕ້ອງຕື່ມສູນໃສ່ນີ້ອີກເປັນ ໄດ້ຫຍັງ? ໄດ້ 2 86 ລົບອອກໃຫ້ ອອກ 4 ສະແດງວ່າ 4 ຫານບໍ່ໄດ້ ກໍຕື່ມສູນໃສ່ເປັນໄດ້ 5 ສະແດງວ່າໄດ້ 625. ອັນນີ້ຄືການຫານ ການຂຽນໃນຮູບແບບທົດສະນິຍົມ ອັນນີ້ນະ. ຂໍ້ຕໍ່ໄປນີ້ກໍຫານຄືກັນ ຂໍ້ຕໍ່ໄປນີ້ກໍຫານອອກມາ ຫານອອກມາ ແລະກໍຈະໄດ້ຄຳຕອບ ຂຽນໃນຮູບແບບເລກຈຸດນະ ນີ້ນະ. ເອົາ ແກ້ຂໍ້ໜຶ່ງກໍໄດ້ແລ້ວ ອັນນີ້ນະ. ເອົາ ຂໍ້ຕໍ່ໄປບາດນີ້ ຂໍ້ຕໍ່ໄປຄືຂໍ້ສາມ ຂໍ້ສາມ ອັນນີ້ຂໍ້ສາມກໍ ຄວາມໝາຍ ຄວາມຈິງແລ້ວເຂົາເຈົ້າໃຫ້ຄູນ ເຂົາເຈົ້າບໍ່ໃຫ້ຄິດໄລ່ ເຮົາກໍຄູນອອກມາ ໂຕໃດຫານໄດ້ກໍຫານໄປ ໂຕໃດຫານບໍ່ໄດ້ກໍປະຢູ່ຫັ້ນແຫຼະ. ຖ້າຄິດໄລ່ນີ້ ເຮົາຄິດໄລ່ອອກມາເລີຍ ແມ່ນ ເອົາ 3 ມາຄູນໃສ່ເທິງນີ້ ໄດ້ 14 ຄູນໃຫ້ 3 ຫານຫຍັງ 15 ຍໍໄດ້ 3 ໂຕເທິງນີ້ຍໍໃຫ້ 3 ໄດ້ ຍັງເຫຼືອ 14 ໂຕລຸ່ມຍໍໃຫ້ 3 ຍັງເຫຼືອ 5. ຄວາມຈິງເຮົາຄູນຊື່ໆ ປະນີ້ກໍໄດ້ ແຕ່ວ່າເຂົາເຈົ້າ ຖ້າວ່າເຮົາຄິດໄລ່ຕໍ່ໄປກໍໄດ້ ຄິດໄລ່ອອກໄປເລີຍກໍໄດ້ 14 ຫານ 5 ໄດ້ເທົ່າໃດ? ໄດ້ 2 ຈຸດເທົ່າໃດ? 2.8 ອັນນີ້ໄດ້ 2.8 ອັນນີ້ນະ. ຂໍ້ຕໍ່ໄປກໍຄືກັນ ຂໍ້ນີ້ນະ. ເອົາຂໍ້ໃດກໍໄດ້ ເອົາຂໍ້ລຸ່ມນີ້ຊະ ຂໍ້ນີ້ກໍຄືກັນແຫຼະ ແຕ່ລະຂໍ້ນີ້ແກ້ຄືກັນເບິດ ອັນນີ້ນະ. ເຮົາລອງມາໄລ່ຂໍ້ທ້າຍນີ້ດູ ຂໍ້ຫົກນີ້ ຂໍ້ນີ້ໂອເຄລະ. ຂໍ້ສຸດທ້າຍນີ້ກໍເອົາໂຕນີ້ຄູນໃສ່ເທິງນີ້ 4.03 ຄູນໃຫ້ 3 ຢູ່ເທິງ ແລ້ວກໍຫານໃຫ້ 1000 ແລ້ວເທົ່າໃດ? ໄດ້ເທົ່າໃດເນາະນີ້? ກໍຄູນຂຶ້ນມາ ເອົາ 3 ຄູນໃສ່ນີ້ໄດ້ເທົ່າໃດ? 3 9 3 ຄູນໃຫ້ 0 ເປັນ 0 3 ຄູນໃຫ້ 4 ເປັນ 12 12 ບໍ່ນີ້ 12 ແລະ ຈຸດຈັກໂຕ? ຈຸດສອງໂຕ ກໍສອງໂຕ ແລ້ວກໍສ່ວນໜຶ່ງ. ເຮົາຈະປະນີ້ກໍໄດ້ ຫຼືເຮົາຈະຫຍໍ້ເທົ່າໃດ? ເອົາຫານອອກມາ ສູນຈຸດເທົ່າໃດ? ຄິດໄລ່ໄປພ້ອມເລີຍກໍໄດ້ ອັນນີ້ນະ ສູນຈຸດຫຍັງ? 01209 ໂອເຄປະ? ອັນນີ້ກໍຄືເຮົາຄິດໄລ່ອອກມາເລີຍ ຫຼືເຮົາຈະຫຍໍ້ອັນນີ້ເປັນ 1209 ຫານໃຫ້ໜຶ່ງ. ອ້າວ ຢ່າງນີ້ກໍແລ້ວແຕ່ແຕ່ລະຄົນ ຂຽນເປັນເລກສ່ວນນີ້ກໍໄດ້ ຫຼືຂຽນອອກມາເລີຍນີ້ ຄຳຕອບນີ້ກໍໄດ້ ນີ້ນະ. ຄວາມຈິງເຂົາເຈົ້າບໍ່ໃຫ້ ເຂົາເຈົ້າວ່າຈົ່ງຄູນຊື່ໆ ຄູນເຮົາກໍຄູນປະແລ້ວກໍຢ່າງນີ້ ແລ້ວກໍຖ້າຄິດໄລ່ນີ້ແມ່ນຕ້ອງໄລ່ອອກເປັນເລກຈຸດເລີຍ. ໂອເຄ ເຂົ້າໃຈປະ? ນັກຮຽນ ມ.2 ໂອເຄ ຕໍ່ໄປ ຂໍ້ຕໍ່ໄປ ຂໍ້ສີ່ ບາດນີ້ ຂໍ້ສີ່ ເຂົາເຈົ້າຖາມວ່າຫຍັງ? ຂໍ້ສີ່ ເຂົາເຈົ້າບອກວ່າ ຂໍ້ສີ່ນີ້ນະ ເຂົາເຈົ້າບອກວ່າ ໃນຮູບນີ້ຈົ່ງສະແດງເລກສ່ວນທີ່ກົງກັບ ພາກສ່ວນທີ່ທາສີ ນີ້ ທາສີ. ຂໍ້ ກ ຮູບຂໍ້ ກ ຂໍ້ ກ ເທົ່າໃດ? ຂໍ້ ກ ນະ ພາກສ່ວນທີ່ທາສີນະ ເລກສ່ວນໄດ໋ນະ ມີທັງໝົດ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ 4 ຄູນ 4 ເປັນ 16 ມີທັງໝົດ 16 ຕາຕະລາງ 16 ໜຶ່ງ ສອງ ສາມ ຫົກ ເຈັດ ແປດ ເກົ້າ ມີທັງໝົດຢູ່ໃນສີ່ ມີ 16 ສ່ວນຢູ່ນີ້ນະ ແລະ ພາກສ່ວນທາສີມີ ໜຶ່ງ ສອງ ສາມ ສີ່ ສີ່ ສະແດງວ່າອັດຕາສ່ວນກໍອອກສີ່ຫານຫຍັງ? ຂໍ້ ກ ນະ 16 ຫຼື ເທົ່າໜຶ່ງສ່ວນສີ່ເທົ່ານັ້ນ ອັນນີ້ນະ. ຂໍ້ ຂ ບາດນີ້ນະ ຂໍ້ ຂ ກໍຄືກັນ ມີ 16 ຄືກັນທັງໝົດນະ 16 ແຕ່ລະຮູບມີ 16 ຂໍ້ນີ້ມີ 16 ອັນນີ້ນະ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ສີ່ຄູນສີ່ເປັນ 16 ອັນນີ້ນະ ໄດ້ຈາກສີ່ຄູນສີ່ເດີ ອັນນີ້ນະ 16 ແລະ ຂໍ້ ຂ ນີ້ກໍທັງໝົດແມ່ນ 16 ນະ ແລ້ວກໍພາກສ່ວນທີ່ທາສີກໍຄືເທົ່າໃດ? ພາກສ່ວນທີ່ທາສີກໍ ໜຶ່ງ ສອງ ສາມ ສີ່ ມີຫ້າ ມີຫ້າ ສະແດງວ່າຕ້ອງ ອັດຕາສ່ວນຂໍ້ ຂ ນີ້ກໍຕ້ອງເທົ່າຫ້າສ່ວນຫຍັງ? 16 ອັນນີ້ນະ ອັນນີ້ສີ່ສ່ວນ 16 ອັນນີ້ຫ້າສ່ວນ 16 ອັນນີ້ນະ. ແລ້ວຂໍ້ຕໍ່ໄປ ຂໍ້ ຄ ບາດນີ້ ຂໍ້ ຄ ກໍມີ 16 ຄືກັນ ແຕ່ວ່າລອງນັບເບິ່ງພາກສ່ວນທີ່ທາສີມີຈັກອັນ? ສອງ ສາມ ສີ່ ຫ້າ ຫົກ ເຈັດ ມີເຈັດອັນ ສະແດງວ່າຕ້ອງເຈັດຫານໃຫ້ 16 ອັນນີ້ນະ ຂໍ້ ຄ ນີ້ນະ ຂໍ້ ຄ ກົງກັບຂໍ້ນີ້ ຂໍ້ ຂ ກົງກັບຂໍ້ນີ້. ແລ້ວຂໍ້ ງ ເດ້ ຂໍ້ ງ ກໍນັບເບິ່ງ ມີ 16 ຄືກັນທັງໝົດນະ 16 ຄືກັນ ອັນນີ້ກໍສີ່ ສີ່ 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 ສີ່ຄູນສີ່ 16 ອັນນີ້ນະ ແລະ ອັນນີ້ມີສີ່ ແລ້ວກໍມີສອງ ອັນນີ້ສາມ ມີສີ່ນະ ມີໜຶ່ງ ສອງ ສາມ ສີ່ ຫ້າ ໂອ້ ມີຫ້າ ຂໍ້ນີ້ ຂໍໂທດຫຼາຍ ບໍ່ແມ່ນສີ່ເດີ ມີຫ້າເນາະ ມີຫ້າອັນ ແລະ ອັນນີ້ເດ້ ຫົກ ເຈັດ ແປດ ເກົ້າ 10 11 12 ມີ 12 ພາກສ່ວນທີ່ທາສີ ແລະ ພາກສ່ວນທັງໝົດນີ້ເດ້ ມີຈັກອັນ? ດຽວນີ້ມີຫ້າ ຫ້າ ຫ້າຄູນໃຫ້ຫຍັງ? ໜຶ່ງ ສອງ ສາມ ສີ່ ຄູນໃຫ້ສີ່ ອອກ 20 ມີທັງໝົດ 20 ສະນັ້ນຂໍ້ ງ ນີ້ອອກສິບຫຍັງ? 12 ຫານໃຫ້ 20 12 ຫານໃຫ້ 20 ອັນນີ້ນະ ຫຼືຈະຂະຈອນຄຳນວນອອກໄປກໍໄດ້ ອັນນີ້ນະ ແຕ່ເຮົາບໍ່ໄລ່ເລີຍກໍໄດ້ ອັນນີ້ນະ. ຖ້າຂະຈອນຄຳນວນຕໍ່ໄປກໍຄືສາມສ່ວນຫຍັງ? ສາມສ່ວນຫ້າ ອັນນີ້ນະ. ແລະ ຂໍ້ ຈ ນີ້ກໍຄືກັນ ຂໍ້ ຈ ກໍນັບ ມີທັງໝົດເທົ່າໃດ? ມີທັງລວງນີ້ສອງ ລວງນີ້ສອງ ກໍຄູນສອງອອກ ທັງໝົດສີ່ໂຕ ທັງໝົດສີ່ຮູບ ໜຶ່ງ ສອງ ສາມ ສີ່ ນີ້ ແລະ ພາກສ່ວນທີ່ທາສີກໍຄືມີຈັກອັນ? ມີໜຶ່ງ ສະແດງວ່າໜຶ່ງສ່ວນສີ່ ອັນນີ້ນະ ຄຳຕອບຮຽບຮ້ອຍ ຂໍ້ສີ່ ໂອເຄ ເອົາລະ ເອົາ ຂໍ້ຫ້າ ບາດນີ້ນະ ຂໍ້ຫ້າກໍບໍ່ໄດ້ຍາກຄືກັນ ທ່ອນຊື່ AB ມີລວງຍາວເທົ່າໃດ? ທ່ອນຊື່ AB ທ່ອນຊື່ AB ທ່ອນຊື່ AB ມີລວງຍາວ 75 ມິລລີແມັດ ຈົ່ງວາງ ຂໍ້ ກ ໄກ່ ສີ່ ໂດຍໃຫ້ຫຍັງ? AC ເທົ່າກັບສອງສ່ວນສາມຂອງ AB AC ນະ AC ເທົ່າກັບສອງສ່ວນສາມຂອງຫຍັງ? ຂອງຫຍັງ? ຂອງ AB ແລະ ຂໍ້ ຄ ເອົາຂໍ້ ຄ ກໍຈະໃຫ້ວ່າ D ໂດຍໃຫ້ BD ເທົ່າສາມສ່ວນຫ້າຂອງ AB ອັນນີ້ນະ. ໂອເຄ ເຮົາມາເບິ່ງນຳກັນ ບໍ່ພໍເຮົາຂຽນຢູ່ລຸ່ມນີ້ກໍໄດ້ນະ ຂໍ້ຫົກ ຂໍ້ຫ້ານີ້ນະ ຂໍ້ຫ້ານີ້ເຮົາເອົາມາຕໍ່ໃສ່ຢູ່ລຸ່ມນີ້ຊະ ເພາະວ່າມີບ່ອນກວ້າງໆນີ້ເດ້. ເຂົາເຈົ້າວ່າ 75 ມິລລີ ໝາຍຄວາມວ່າຂໍ້ ກ ນີ້ນະ AC ນີ້ເທົ່າໃດ? ສອງສ່ວນສາມຂອງ AB. ສອງສ່ວນສາມ ໝາຍຄວາມວ່າເຮົາກໍຄູນໃສ່ 75 ໃສ່ ກໍອອກເທົ່າໃດນີ້ນະ? 75 ຫານສາມໄດ້ເທົ່າໃດ? ໄດ້ 25. 25 ຄູນສອງອອກ 50 50 ມິລລີນີ້ນະ 50 ມິລລີ. AD ເດ້ AC ເດ້. ສະນັ້ນເຮົາແຕ້ມເບິ່ງ AC ນະ AB 50 ຫຼືວ່າເຮົາຂຽນອັນນີ້ກໍໄດ້ AB ສ່ວນ AC ເທົ່າສາມສ່ວນສອງ. ຄວາມໝາຍກໍຄື A ນີ້ນະ AB ມີສາມສ່ວນທັງໝົດນະ ແລ້ວກໍ AC ນີ້ເທົ່າສອງສ່ວນ. ສະແດງວ່າອັນນີ້ມີສາມສ່ວນ ໜຶ່ງ ສອງ ສາມ. ສະແດງວ່າ AC ເທົ່າສອງສ່ວນ ສະແດງວ່າຕ້ອງຮອດນີ້ AC ນະ ຕ້ອງສີ່ຢູ່ນີ້ ທ່ອນລະ 25 25 25 ໝົດ. ອັນນີ້ 25 ອັນນີ້ 25 ອັນນີ້ 25 ອັນນີ້ລວມກັນເປັນ 50 ຄືຄຳຕອບຂໍ້ນີ້ ອັນນີ້ນະ. ໂອເຄ ຂໍ້ ກ ຮຽບຮ້ອຍລະ. ບາດນີ້ຂໍ້ ຂ ບາດນີ້ນະ ຂໍ້ ຂ ຈະວ່າແມັດ D ໂດຍໃຫ້ຫຍັງ? D BD ນະ BD ເທົ່າສາມສ່ວນຫ້າຂອງ AB. ສາມສ່ວນຫ້າ ເຮົາຈະໄລ່ ຫຼື ເຮົາຂຽນຄືອັດຕາສ່ວນກໍໄດ້. 75 ເນາະ 75 ຫານຫ້າໄດ້ 15 15 ຄູນສາມໄດ້ 45 ມິລລີ. ຫຼືເຮົາຂຽນເປັນອັດຕາສ່ວນກໍ ຫຼືເຮົາຂຽນເປັນອັດຕາສ່ວນຄື AB ສ່ວນຫຍັງ? BD BD ໄດ້ BD ເທົ່າຫຍັງ? ເທົ່າຫ້າສ່ວນສາມ. ສະແດງວ່າມີທັງໝົດຫ້າສ່ວນ. ໂອເຄ ມີທັງໝົດຫ້າສ່ວນ ແລະກໍອັນນີ້ເທົ່າກັບສາມສ່ວນ. ໂອເຄ ເຮົາກໍວາງໄປ. AB AB ຊະນີ້ນະ ມີທັງໝົດຫ້າສ່ວນ ສ່ວນລະເທົ່າໃດ? ຫ້າສ່ວນແລ້ວ ສ່ວນລະ 15 ເນາະ ໜຶ່ງ ສອງ ເອົາ ສາມ ແລ້ວກໍສີ່ ແລ້ວກໍຫ້າຢູ່ນີ້ ຫ້ານີ້ ຫ້າທ່ອນ ທ່ອນໜຶ່ງ ທ່ອນສອງ ທ່ອນສາມ ທ່ອນສີ່ ທ່ອນຫ້າ ແລະເຂົາຈະນັບແຕ່ B ມາໄດ໋ BD ໄດ໋ BD ເທົ່າສາມສ່ວນ ສາມສ່ວນ ສະແດງວ່າ ໜຶ່ງ ສອງ ສາມ ສະແດງວ່າອັນນີ້ ໂອເຄ BD ອັນນີ້ກໍຄືແມັດ D D ເທົ່າ 45 ທັງໝົດນີ້ D ເທົ່າ 45 ນີ້ ອັນນີ້ 45 ມິລລີ. ໂອເຄ ໂອເຄ ອັນນີ້ຄືຄຳຕອບຂໍ້ຫ້າ. ໂອເຄ ຂໍ້ຕໍ່ໄປ ໄປໄວໆເລີຍ. ຂໍ້ຕໍ່ໄປກໍຄື ຈົ່ງຕື່ມ ຈົ່ງຕື່ມຫຍັງ? ຈົ່ງຕື່ມ ຈົ່ງຕື່ມປະໂຫຍກຄຳເວົ້າລຸ່ມນີ້ ປະໂຫຍກຄຳເວົ້າລຸ່ມນີ້ ໜຶ່ງສ່ວນສີ່ຂອງມຸມພຽງ ມຸມພຽງມີຈັກອົງສາ? ມຸມພຽງແມ່ນເທົ່າໃດ? ມຸມພຽງແມ່ນເທົ່າ 180 ອົງສາ. ສະແດງວ່າໜຶ່ງສ່ວນສີ່ ໝາຍຄວາມວ່າຂອງຕົວນີ້ ສະແດງວ່າຂໍ້ນີ້ເທົ່າກັບໜຶ່ງສ່ວນສີ່ຂອງອັນນີ້ ສະແດງວ່າຫານສີ່ ອອກ 45 45 ອົງສາ. ສະແດງວ່າຂໍ້ນີ້ອອກ 45 ອົງສາ. ໜຶ່ງສ່ວນສາມຂອງມຸມຫຍັງ? ມຸມສາກ ຄືມຸມສາກເທົ່າໃດ? ມຸມສາກກໍຄື 90 ອົງສານີ້ເອງ. ແລະກໍໜຶ່ງສ່ວນສາມ ໝາຍຄວາມວ່າຫານສາມ ຕ້ອງອອກ 30 ອົງສາ. ອັນນີ້ນະ ສະແດງວ່າຂໍ້ນີ້ອອກ 30 ອົງສາ ນີ້ນະ ຂໍ້ ຂ ຂໍ້ ກ. ແລ້ວຂໍ້ ຄ ນີ້ ໜຶ່ງສ່ວນຫ້າຂອງມຸມຫຍັງ? ມຸມພຽງ ກໍຄືເອົາອັນນີ້ມາຫານໃຫ້ຫຍັງ? 180 ຫານໃຫ້ຫ້າ ອອກຫຍັງ? ສາມ ແມ່ນບໍ່? ສາມຍັງເຫຼືອສາມອີກ 30 ໄດ້ 36 ອົງສາ. ສະແດງວ່າອັນນີ້ກໍອອກ ຄຳຕອບອອກ 36 ອົງສາ. ອັນນີ້ນະ ອັນນີ້ 36 ອົງສາ. ອັນນີ້ຂໍ້ນີ້ກໍໂອເຄ ຜ່ານແລ້ວ. ຂໍ້ນີ້ກໍ ຂໍ້ ງ ນີ້ກໍຄືກັນ ໜຶ່ງສ່ວນຫົກຂອງມຸມຫຍັງ? ມຸມສາກ ຄືໜຶ່ງສ່ວນຫົກຂອງມຸມສາກກໍຄືເອົາ 90 ຫານໃຫ້ຫົກ ອອກໄດ້ ເກົ້າຫານຫົກໄດ້ໜຶ່ງ ແມ່ນບໍ່? ເສດຫຍັງ? ເສດສາມ 30 ຫານໃຫ້ຫົກໄດ້ 15 ອົງສາ. ແສດງວ່າຂໍ້ນີ້ກໍອອກ 15 ອົງສາ. ອັນນີ້ນະ ນີ້ຄືຄຳຕອບຂອງຂໍ້ຫົກ ອັນນີ້ນະ. ເອົາ ຂໍ້ຕໍ່ໄປ ຂໍ້ເຈັດນີ້ງ່າຍແລ້ວບໍ່? ຂໍ້ເຈັດນະ ຂໍ້ເຈັດນີ້ງ່າຍແລ້ວບໍ່? ເອົາ ງ່າຍກໍງ່າຍຊະ ຍົກຕົວຢ່າງໃຫ້ເບິ່ງເນາະ. ຂໍ້ເຈັດນີ້ເຂົາເຈົ້າກໍ ເລກສ່ວນນ້ອຍກວ່າໜຶ່ງ ໝາຍຄວາມວ່າ ນ້ອຍກວ່າໜຶ່ງ ໝາຍຄວາມວ່າຕົວເທິງນ້ອຍກວ່າຕົວລຸ່ມ. ໂອເຄ ຕົວເທິງນ້ອຍກວ່າຕົວລຸ່ມ. ອັນນີ້ຄື 21 ຫານໃຫ້ຊາວຫຍັງ? 23 ແລ້ວກໍ 15 ຫານ 19 15 ຫານ 19 ແລ້ວກໍ 17 ຫານ 19 ອັນນີ້ນະ ອັນນີ້ 17 ຫານ 19 ອັນນີ້ນະ. ຂໍເລກສ່ວນເທົ່າກັບໜຶ່ງມີຈັກໂຕ? ມີ 17 ຫານ 17 ແລ້ວກໍມີ 19 ຫານ 19 ມີໂຕນີ້ກັບໂຕນີ້. ໂອເຄ ສອງໂຕນີ້ເຮົາເລືອກໄປແລ້ວ ສອງໂຕນີ້ ສາມໂຕນີ້ເຮົາເລືອກໄປແລ້ວ ແຕ່ຍັງເຫຼືອໂຕນີ້ເຮົາເລືອກໄປແລ້ວອີກນະ. ໂຕນີ້ເຮົາກໍເລືອກໄປແລ້ວ ຍັງເຫຼືອໂຕໃດ? ຍັງເຫຼືອ 19 ເລກສ່ວນຫຼາຍກວ່າໜຶ່ງ ໝາຍຄວາມວ່າຍັງເຫຼືອ 19 ຍັງເຫຼືອ 19 ຍັງເຫຼືອ 19 ສ່ວນເຈັດ ແລ້ວກໍ 21 ສ່ວນຫຍັງ? 19 21 ຫານຫຍັງ? 19 ອັນນີ້ຄືຂໍ້ເຈັດ. ໂອເຄ ຕໍ່ໄປ ຂໍ້ຕໍ່ໄປ ຂໍ້ແປດເບິ່ງເນາະ. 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 ຂໍ້ແປດນີ້ໝາຍເຖິງເຂົາເຈົ້າວ່າ ທ້າວສາມລີມີໝາກບີ 200 ເທົ່າໃດ? 200 ໜ່ວຍ ແລ້ວກໍລາວເຮັດເສຍສາມສ່ວນສີ່ ສາມສ່ວນເຈັດ ຖາມວ່າໝາກບີຂອງລາວເສຍຈັກໜ່ວຍ? ອັນນີ້ກໍງ່າຍແລ້ວ ອັນນີ້ນະ ຄວາມໝາຍກໍບໍ່ໄດ້ຍາກເລີຍ ອັນນີ້ນະ. ເສຍ ໝາຍຄວາມວ່າຕ້ອງມີສອງປະເດັນ ຄືບັນຫາທີໜຶ່ງ ເສຍ ເສຍເທົ່າໃດ? ສາມສ່ວນ ສາມສ່ວນໃຫ້ຫຍັງ? ເຈັດ ຂອງ ຕ້ອງຂອງ 210 ສະແດງວ່າຄູນອອກເທົ່າໃດ? 21 ນີ້ນະ 21 ຫານສາມໄດ້ຫຍັງ? ເຈັດ ຫານເຈັດໄດ້ຫຍັງ? ໄດ້ສາມ ສະແດງວ່າໄດ້ 30 ຄູນ ສະແດງວ່າເສຍ 90 ຫຍັງ? ເສຍ 90 ໜ່ວຍ. ແລະ ບັນຫາທີສອງກໍຄື ເຫຼືອນີ້ ເຫຼືອເທົ່າໃດ? ເຫຼືອເທົ່າໃດ? ເຫຼືອນະ ເຫຼືອກໍເອົາ 210 ນີ້ລົບໃຫ້ 90 ຕົວະ ອອກໃຫ້ ອອກຕົວໃດ? ອອກເທົ່າໃດວະ? 0 ແລ້ວກໍອອກ 2 ອອກເທົ່າໃດ? 100 ຫຍັງ? 100 ເສັ້ນເຮົາຍັງເຫຼືອເທົ່ານີ້. ອັນນີ້ຂໍ້ 8 ເບິ່ງແລ້ວ ຂໍ້ 8 ລຽບຮ້ອຍ. ອັນນີ້ຂໍ້ 8 ນີ້ນະ. ໂອເຄ ຕໍ່ໄປ ຂໍ້ຕໍ່ໄປ ຂໍ້ຕໍ່ໄປຄືຂໍ້ 9 ບາດນີ້ນະ. ຂໍ້ 9 ຂໍ້ 9 ເບິ່ງດູ ຂໍ້ 9 ເບິ່ງດູ ຂໍ້ 9 ເບິ່ງ ຊາຍຜູ້ໜຶ່ງ ຂໍ້ 9 ນຳເບີ 9 ນີ້ ຊາວສວນຜູ້ໜຶ່ງເກັບໝາກນັດໄດ້ 240 ກິໂລ ລາວຂາຍແລ້ວ 3 ສ່ວນ 5 ຖາມວ່າໝາກນັດລາວຍັງເຫຼືອເທົ່າໃດ? ຄືຂໍ້ເມື່ອກີ້ເລີຍນີ້ນະ ຄືຂໍ້ເມື່ອກີ້ເລີຍ. ວິທີທີໜຶ່ງກໍຄືເອົາຕົວເຫຼືອ ເຫຼືອເທົ່າໃດ? ເຫຼືອຕົວຂາຍນະ ຂາຍໄດ້ເທົ່າໃດ? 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 3 ສ່ວນ 5 ຄູນໃຫ້ທັງໝົດ 240 ກິໂລ ອອກເທົ່າໃດຄຳຕອບ? ອອກເທົ່າໃດນີ້? ອັນນີ້ຄູນໃຫ້ຕົວເທິງຫານກໍໄດ້ ອັນນີ້ນະ ຫຼືວ່າ 10 ນີ້ນະ 0 ນີ້ 10 ຫານ 5 ໄດ້ ວິທີງ່າຍກໍ 10 ຫານ 5 ໄດ້ຫຍັງ? 2 ແມ່ນບໍ່? ສະແດງວ່າ 2 ຍັງເຫຼືອ 2 ຄູນໃຫ້ 24 2 ຄູນ 2 ຄູນ 3 ເປັນ 6 6 ຄູນໃຫ້ 24 ຄຳຕອບອອກເທົ່າໃດ? 4 6 24 4 32 12 ເປັນ 14 1 ອັນນີ້ກໍຄື ອັນນີ້ລາວຂາຍໄດ້ 144 ກິໂລ ເຫຼືອເທົ່າໃດ? ເຫຼືອນະ ເຫຼືອເທົ່າໃດ? ເຫຼືອເທົ່າໃດ? ເຫຼືອນະ ເຫຼືອເທົ່າໃດ? ກໍເອົາມາ ເອົາ 240 ລົບໃຫ້ 144 ແລ້ວກໍອອກຄຳຕອບ ອອກອະໄລ? ອອກ 6 ແມ່ນບໍ່? ແລ້ວກໍຕື່ມໃສ່ອັນນີ້ເປັນ 5 ເປັນ 9 9 ຫຍັງ? 96 96 ກຣາມ. ອັນນີ້ລາວຍັງເຫຼືອ 96 ກຣາມ ອັນນີ້ນະ. ໂອເຄ ຂໍ້ຕໍ່ໄປ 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 ຂໍ້ 10 ເບິ່ງ ຂໍ້ 10 ເບິ່ງ ຂໍ້ 10 ເບິ່ງເດີ ຂໍ້ 10 ນະ. ຂໍ້ 10 ກໍບໍ່ໄດ້ຍາກຫຍັງ. ຂະໜົມອົມຖົງໜຶ່ງມີ 96 ກ້ອນ. ຂໍ້ ກ ໄກ່ ອັນນີ້ນະ ຂໍ້ ກ ໄກ່ ຖ້າກິນໄປແລ້ວ 5 ສ່ວນ 12 5 ສ່ວນ 12 ຖາມວ່າຂະໜົມຂອງລາວຍັງເຫຼືອເທົ່າໃດ? ແກ້ແບບດຽວກັນເລີຍນີ້ນະ ຂໍ້ນີ້ບໍ່ແກ້ເລີຍ ຂໍ້ນີ້ກໍຄືກັນນະ. ຍັງເຫຼືອເທົ່າໃດ? ໝາຍຄວາມວ່າຕ້ອງເອົາ ທຳອິດຕ້ອງເອົາໂຕກິນໄປແລ້ວ ກິນໄປນະເທົ່າໃດກ່ອນ? ກິນໄປເທົ່າໃດກ່ອນ? ອັນນີ້ນະ ກິນ ກິນນີ້ເທົ່າໃດ? 5 ສ່ວນຫຍັງ? 12 ແລ້ວກໍຕ້ອງຄູນໃຫ້ໂຕເຂົາເຈົ້າໃຫ້ມາ 96 ກ້ອນ ອອກເທົ່າໃດ? ໝາຍຄວາມວ່າ 96 ຫານ 12 ໄດ້ຫຍັງ? ໄດ້ 8 8 ຄູນ 5 40 40 ກ້ອນ. ອັນນີ້ນະ ລາວກິນໄປ 40 ກ້ອນ. ສະແດງວ່າຂໍ້ບັນຫາທີສອງຄືເຫຼືອ ເຫຼືອເທົ່າໃດ? ເຫຼືອກໍເອົາໂຕທີ່ກິນໄປ ເອົາໂຕທີ່ທັງໝົດ 96 ລົບໃຫ້ໂຕກິນໄປ ກໍອອກເທົ່າໃດ? 56 ກ້ອນ. ອັນນີ້ກໍ 56 ກ້ອນ ອັນນີ້ນະ. ບັນຫາຂໍ້ນີ້ກໍຂໍ້ ກ ໄກ່ນີ້ 56 ກ້ອນ ຂໍ້ ກ ໄກ່ເດີ 56 ກ້ອນ. ບາດນີ້ຂໍ້ ຂ ເດ້ ບາດນີ້ຂໍ້ ຂ ເດ້ ຂໍ້ ຂ ນີ້ເທົ່າໃດ? ຂໍ້ ຂ ກໍ ຂໍ້ ກ ລຽບຮ້ອຍແລ້ວ ຂໍ້ ຂ ເດ້ ຂໍ້ ຂ ຖ້າກິນໄປແລ້ວ 3 ສ່ວນ 8 ກໍຄືກັນ ແກ້ຄືກັນເນາະ ນີ້ນະ ແກ້ຄືກັນ ສອງຂໍ້ນີ້ນະ ຈະບໍ່ເວົ້າເລີຍນະ. ໂອເຄ ເວົ້າຂໍ້ຕໍ່ໄປເລີຍນີ້ນະ ຂໍ້ 11 ເບິ່ງເນາະ ຂໍ້ 11 ເບິ່ງ ຂໍ້ 11 ກໍ ໄຫໜ່ວຍໜຶ່ງມີບັນຈຸນ້ຳໄດ້ 12 ລິດເນາະ. ຂໍ້ ກ ໄກ່ ຂໍ້ ກ ໄກ່ນີ້ເຂົາເຈົ້າຖາມວ່າ ຖ້າບັນຈຸແຕ່ 2 ສ່ວນ 3 ລິດ ຈະມີນ້ຳ ນ້ຳຈັກລິດ ຈັກລິດນີ້ເນຍ ໝາຍຄວາມວ່າຖ້າບັນຈຸສອງສ່ວນສາມຂອງຕົວທັງໝົດນີ້ນະ ບັນຈຸເຕັມເນຍ ບັນຈຸເຕັມນີ້ 12 ກໍຄູນ 12 ລິດ ແລ້ວກໍອອກຄຳຕອບອອກໃຫ້ 12 ຫານສາມ ກໍອອກສີ່ ສີ່ຄູນສອງ ກໍອອກ 8 ລິດ. ອັນນີ້ນະ ຂໍ້ ກ ກໍ 8 ລິດ. ຂໍ້ ຂ ເດ້ ກໍຄືກັນ ແຕ່ຖ້າບັນຈຸສາມສ່ວນສີ່ເດ້ ຈະມີນ້ຳຈັກລິດ? ກໍສາມສ່ວນສີ່ຄູນໃຫ້ຫຍັງ? 12 ລິດ ແລ້ວກໍອອກຄຳຕອບ 12 ຫານສີ່ໄດ້ສາມ ສາມຄູນສາມອອກເກົ້າ 9 ລິດ. ອັນນີ້ຄື 9 ລິດ ອັນນີ້ນະ. ໂອເຄ ເຂົ້າໃຈຫວາ? ໂອເຄ ຕໍ່ໄປ ຂໍ້ 12 ບາດນີ້ນະ ຂໍ້ 12 ຂໍ້ 12 ນີ້ເຂົາເຈົ້າວ່າ ໃນງານຫຍັງວາງສະແດງລົດເກົ່າແຫ່ງໜຶ່ງ ມີລົດເກັງເທົ່າໃດ? ມີລົດເກັງເທົ່າໃດ? ຂໍ້ 12 ນີ້ມີລົດເກັງເທົ່າໃດ? 720 ຄັນ. ລົດສີຟ້າມີໜຶ່ງສ່ວນສາມ ລົດສີແດງມີໜຶ່ງສ່ວນສີ່ ແລະ ລົດສີຂາວມີຫ້າສ່ວນ 12. ຈົ່ງຊອກຫາຈຳນວນລົດແຕ່ລະປະເພດສີ. ຄວາມໝາຍກໍຄືຂໍ້ນີ້ກໍ ສີຟ້າກໍເອົາມາເທົ່າຫຍັງ? ໜຶ່ງສ່ວນຫຍັງ? ສາມຄູນໃຫ້ ມີທັງໝົດເທົ່າໃດ? 720 ຄັນ ແລ້ວກໍຄຳນວນອອກມາເທົ່າໃດກໍໄລ່ອອກມາໄດ້ ແລ້ວກໍແນວນັ້ນ ເຈັດຫານສອງໄດ້ ເຈັດຫານສາມໄດ້ສອງ ແມ່ນບໍ່? ແລ້ວກໍເສດຫຍັງ? ເສດໜຶ່ງ 12 ຫານສາມໄດ້ສີ່ ສະແດງ 240 ຄັນ. ຄໍ ບໍ່ແມ່ນຄໍຄົນເດີ ຄໍຄັນເດີ. ແລະຂໍ້ນີ້ເດ້ ອອກໃດ? ລົດສີ ລົດສີແດງເທົ່າໃດ? ສີແດງ ຖ້າເຮົາເວົ້າເອົາອະທິບາຍຄືນໝົດກໍໄດ້ ເພາະວ່າມັນສັບສົນອັນນີ້ນະ. ອັນນີ້ໜຶ່ງ ຟ້າ ສີຟ້າເທົ່າກັບໜຶ່ງສ່ວນສາມຄູນໃຫ້ 720 ອັນນີ້ຄໍຄັນເດີ ເທົ່າ 240 ຄັນ. ແລ້ວກໍບັນຫາທີສອງກໍຄືຂໍ້ລົດສີແດງຊະ ເທົ່າໃດ? ສີແດງເທົ່າໃດ? ໜຶ່ງສ່ວນສີ່ ໜຶ່ງສ່ວນສີ່ຄູນໃຫ້ 172 ຊະ ຄູນ 720 ຄໍຄົນ ຄໍຄັນຊະ 72 ຫານສີ່ ເຈັດຫານສີ່ໄດ້ໜຶ່ງ ເສດຫຍັງ? ເສດສາມ ສາມເປັນສາມສອງ ໄດ້ສີ່ແປດສາມສອງ 180 ຄັນ. ໂອເຄ ບັນຫາຂໍ້ສາມກໍຄື ສີຫຍັງ? ຂາວຊະ ອັນນີ້ ລົດສີຂາວເທົ່າໃດ? ສີຂາວນະ ມີເທົ່າໃດ? ຫ້າສ່ວນ 12 ຄູນໃຫ້ 72 ອອກເທົ່າໃດນີ້ນະ? ອັນນີ້ 72 ຫານ 12 ໄດ້ຫົກ 60 60 ຄູນໃຫ້ນີ້ອອກ 300 ຄັນ. ອັນນີ້ນະ 300 ຄັນ. ອັນນີ້ຄືຂໍ້ 12 ອັນນີ້ນະ ສີຟ້າມີ 240 ສີແດງມີ 180 ສີຂາວມີ 300. ອັນນີ້ຄືຮຽບຮ້ອຍ ຂໍ້ 12 ງ່າຍບໍ່ລະ? ໂອເຄ ຕໍ່ໄປ ຂໍ້ຫຍັງ? 13 ເບິ່ງ 13 ເບິ່ງເນາະ 13 ນີ້ງ່າຍບໍ່? 13 ເບິ່ງເນາະ 13 ເຂົາເຈົ້າວ່າເທົ່າຫຍັງ? ເທົ່າກໍລະກັນ ທ້າວສັງທອງ ນາງອຳພາ ຮ່ວມກັນລົງທຶນເຮັດທຸລະກິດມູນຄ່າ 11,016,000 ກີບ. ແຕ່ລະຄົນມີທຶນຫ້າສ່ວນ 24 ໜຶ່ງສ່ວນແປດ ແລ້ວກໍສອງສ່ວນສາມ ຕາມລຳດັບ. ຖາມວ່າທຶນແຕ່ລະຄົນມີເທົ່າໃດ? ອັນນີ້ກໍໂອເຄ ຄືຂໍ້ 12 ເລີຍນີ້ນະ. ກໍເອົາອັນນີ້ມາຄູນໃຫ້ ຜູ້ທີໜຶ່ງກໍເອົາອັນນີ້ເທົ່າກໍລະກັນ ກໍເອົາຫ້າສ່ວນ 24 ມາຄູນໃຫ້ຕົວ 11 ລ້ານ. ອັນນີ້ກໍຄືກັນ ມາຄູນໃສ່ ຄູນໃສ່ ແລ້ວກໍໄດ້ຄຳຕອບ ແລ້ວກໍແລ້ວ ອັນນີ້ນະ. ໜຶ່ງຄືເທົ່າຫຍັງ? ກໍລະກັນ ເທົ່າໃດ? ຫ້າສ່ວນຫຍັງ? ເຂົາເຈົ້າວ່າຫ້າສ່ວນ 24 ຕ້ອງຄູນໃຫ້ 11 ລ້ານຫົກ ແລ້ວກໍ ບໍ່ແມ່ນ 11 ລ້ານ ແລ້ວກໍ 16000 ກີບ ອັນນີ້ນະ ກີບເດີ ອັນນີ້ນະ ໄລ່ອອກແນວໃດກໍແນວນັ້ນ ອັນນີ້ໄລ່ຄຳຕອບອອກແນວໃດກໍແນວນັ້ນ. ຂໍ້ສອງກໍຄືກັນ ບັນຫາຜູ້ທີສອງກໍສັງທອງ. ອ້າວ ເທົ່າໃດສັງທອງ? ກໍໜຶ່ງສ່ວນແປດເດ້ ກໍໜຶ່ງສ່ວນແປດຄູນໃຫ້ຫຍັງ? 101600 ແລ້ວກໍອອກແນວໃດກໍແນວນັ້ນ. ຂໍ້ຜູ້ທີສາມກໍຄືກັນ ຜູ້ທີສາມນະ ກໍເທົ່າຫຍັງ? ນາງຫຍັງ? ນາງຫຍັງວະ? ນາງ ກໍເທົ່າຄືກັນ ສອງສ່ວນຫຍັງ? ລາວແມ່ນສອງສ່ວນສາມຂອງທຶນທັງໝົດ ກໍ 11 ຫົກ ໂອ້ຍ 1 0 0 0 ແລ້ວກໍອອກ ໄລ່ແນວໃດກໍອອກແນວນັ້ນ. ອັນນີ້ຄືອອກແນວໃດກໍແນວນັ້ນ ອັນນີ້ກໍອອກແນວໃດ ແມ່ນບໍ່? ອັນນີ້ຄືຂໍ້ 13. ໂອເຄ ຕໍ່ໄປ ຕໍ່ໄປຂໍ້ 14 ບາດນີ້. ເອົາ ໝົດຂໍ້ສຸດທ້າຍລະ ຂໍ້ 14. 14 ກໍຄື ຄືກັນແຫຼະ 14 ນະ. ຈອກເປົ່າໜ່ວຍໜຶ່ງມີບໍລິມາດເທົ່າໃດ? ຈອກເປົ່າໜ່ວຍໜຶ່ງ ຈອກເປົ່າໜ່ວຍໜຶ່ງມີບໍລິມາດບັນຈຸ ຄືບໍລິມາດທັງໝົດ ໄອ້ນາ ບໍລິມາດທັງໝົດເທົ່າ 20 ເດຊິລິດເນາະ. ເພິ່ນຖອກນ້ຳໝາກໄມ້ສົດຕ່າງໆໃສ່ຈອກດັ່ງກ່າວ ດັ່ງນີ້. ໜຶ່ງສ່ວນສີ່ ໝາກກ້ຽງນີ້ ໜຶ່ງສ່ວນສີ່ ໜຶ່ງສ່ວນສີ່ ນ້ຳແມ່ນ ນ້ຳມະນັດແມ່ນສາມສ່ວນສິບ ແລ້ວກໍນ້ຳໝາກມ່ວງນີ້ເທົ່າໃດ? ສອງສ່ວນຫ້າ ແລະ ນ້ຳອ້ອຍນີ້ເທົ່າໃດ? ໜຶ່ງສ່ວນ 20 ນີ້ ໜຶ່ງສ່ວນ 20. ຖາມວ່າບໍລິມາດຂອງນ້ຳແຕ່ລະຊະນິດມີເທົ່າໃດ? ອັນນີ້ກໍຄືກັນ ຄູນ ຄືຂໍ້ເທິງນີ້ ເອົາຕົວນີ້ມາຄູນໃສ່ 20 ລິດ ເດຊິລິດ. ອັນນີ້ກໍຄູນໃຫ້ 20 ເດຊິລິດ. ອັນນີ້ກໍຄູນໃຫ້ 20 ເດຊິຫຍັງ? ລິດ. ອັນນີ້ກໍຄູນໃຫ້ 20 ເດຊິລິດ. ແລ້ວມັນຈະອອກຄຳຕອບມາ. ອັນນີ້ອອກເທົ່າໃດ? 20. ອັນນີ້ຊະ 20 ກວ່ານີ້ ຄືໜຶ່ງສ່ວນສີ່ອອກ 5 ລິດ ກໍ 5 ເດຊິລິດ. ແລະ ອັນນີ້ເດ້ 20 ຫານ 10 ໄດ້ ສອງ ສອງຄູນຫົກໄດ້ 6 ເດຊິລິດ ອັນນີ້ນະ. ແລ້ວກໍຂໍ້ນີ້ກໍ ໝາກມ່ວງນີ້ກໍ 20 ຫານຫ້າໄດ້ຫຍັງ? ສີ່ ສີ່ຄູນສອງກໍແປດ ໂອ້ຍ 8 ເດຊິລິດ. ແລ້ວກໍຂໍ້ນີ້ກໍເທົ່າໃດ? ຂໍ້ນີ້ 20 ຫານຫຍັງ? 20 ຫານ ໄດ້ 1 ເດຊິລິດ. ອັນນີ້ຄືຄຳຕອບ. ແຕ່ອັນນີ້ບວກກັນເທົ່າ 20 ບໍ່? ຫ້າບວກຫົກເປັນ 11 11 ບວກແປດເປັນ 19 19 ບວກໜຶ່ງອອກ 20 ຮຽບຮ້ອຍ. ທັງໝົດນີ້ກໍຄືບົດທີໜຶ່ງຂອງຄະນິດສາດ ມ.2.